ໃນປັດຈຸບັນເຈົ້າໜ້າທີ່ສາມາດຈັບກຸມໄດ້ແລ້ວ ສຳລັບຜູ້ກໍ່ເຫດເອົາແກ້ວເບຍຕີຫົວຄູ່ກໍລະນີ ໃນງານນະມັດສະການພະທາດຫຼວງວຽງຈັນ ທີ່ເກີດຂຶ້ນໃນປີ 2025 ທີ່ຜ່ານມາ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກ່ຽວຂ້ອງກັບເຫດການໃຫຍ່ທີ່ເກີດຂຶ້ນໃນຊ່ວງທ້າຍປີ 2025 ໃນຊ່ວງຂອງງານນະມັດສະການພະທາດຫຼວງວຽງຈັນ, ກໍຄືເລື່ອງຂອງການທະເລາະວິວາດຢູ່ໃນເສັ້ນທາງ, ກໍຄືການເອົາແກ້ວເບຍຕີຫົວຄູ່ກໍລະນີຈົນໄດ້ຮັບບາດເຈັບ ແລະ ກາຍເປັນຂ່າວດັງໃນເວລານັ້ນ. ແຕ່ເວລານັ້ນເຈົ້າໜ້າທີ່ຕຳຫຼວດບໍ່ສາມາດທີ່ຈະຈັບກຸມຜູ້ກໍ່ເຫດໄດ້ ຈົນໃຊ້ເວລາຜ່ານໄປ 4 ເດືອນ ຈົນມາຈັບໄດ້ໃນຊ່ວງເດືອນກຸມພາປີ 2026 ເຊິ່ງເຮົາຈະໃຫ້ທ່ານຜູ້ຊົມໄດ້ເບິ່ງພາບເຫດການຄືນ ເພື່ອຈະເຂົ້າໃຈຫຼາຍຂຶ້ນ. ດຽວໄປເບິ່ງນຳກັນ. ແລະ ທີ່ຜ່ານໄປກໍຄືພາບເຫດການທີ່ເກີດຂຶ້ນຕັ້ງແຕ່ວັນທີ 5 ເດືອນ 11 ປີ 2025 ເຊິ່ງເວລານັ້ນກາຍເປັນຂ່າວດັງທົ່ວໂຊຊຽວຂອງລາວ ແລະ ກໍຫຼາຍພາກສ່ວນວິງວອນຢາກໃຫ້ເຈົ້າໜ້າທີ່ນຳໂຕຄົນຮ້າຍມາລົງໂທດໃຫ້ໄດ້, ເຊິ່ງວ່າໃນເວລານັ້ນກໍໄຮ້ວີ່ແວວເນາະ ສຳລັບຜູ້ທີ່ວ່າກໍ່ເຫດ, ກໍເລີຍວ່າໃຊ້ເວລາຜ່ານໄປຕັ້ງ 4 ເດືອນ. ສຳລັບເນື້ອໃນຂອງຂ່າວໄດ້ມາຈາກແຟນເພຈຄວາມສະຫງົບ ຫຼືວ່າ Lao Security News. ເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນຄະດີອາຍາ ຫ້ອງຕຳຫຼວດກອງບັນຊາການນະຄອນຫຼວງວຽງຈັນ ໄດ້ນຳຕົວທ້າວ ທິບພະສຸກ ຫຼືວ່າທ້າວຫຳນ້ອຍ ອາຍຸ 32 ປີ ຢູ່ບ້ານນາບອນ ເມືອງປາກກະດິງ ແຂວງບໍລິຄຳໄຊ ມາດຳເນີນການສືບສວນສອບສວນ ໃນຂໍ້ຫາທຳຮ້າຍຮ່າງກາຍຜູ້ອື່ນຈົນໄດ້ຮັບບາດເຈັບ. ອີງຕາມການແຈ້ງຄວາມຂອງທ້າວ ສີດາເພັດ ຫຼືວ່າທ້າວຕູນີ ອາຍຸ 20 ປີ ຢູ່ບ້ານຮ່ອງແກ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ແຈ້ງຄວາມຕໍ່ເຈົ້າໜ້າທີ່ໃນວັນທີ 6 ພະຈິກ 2025 ວ່າ ໃນວັນທີ 5 ພະຈິກ ຜູ້ກ່ຽວໄດ້ຂັບຂີ່ລົດຈັກຍີ່ຫໍ້ຮອນດ້າ ສະກູປີ ໄອ ສີຟ້າ ແລະ ຂາວ ອອກຈາກບ້ານຮ່ອງແກ ເພື່ອໄປຊື້ເບຍຢູ່ເບື້ອງຫຼັງຂອງພະທາດຫຼວງວຽງຈັນ ເຂດບ້ານວຽງຈະເລີນ. ພາຍຫຼັງໄດ້ຂັບຂີ່ລົດອອກໄປປະມານ 30 ນາທີ, ຜູ້ກ່ຽວຈຶ່ງໄດ້ໂທລະສັບຫາເອື້ອຍ ວ່າລົດຕົນເອງໄດ້ເກີດອຸບັດຕິເຫດ, ມີລົດຮອນດ້າ ສະກູປີ ໄອ ກໍຄືສີເທົາ ມາຕຳທ້າຍລົດຈັກຂອງຕົນເອງ. ຫຼັງຈາກນັ້ນ ທ້າວ ສີດາເພັດ ໄດ້ບອກໃຫ້ເອື້ອຍອອກໄປຫາຢູ່ຈຸດເກີດເຫດ ເຂດສາມແຍກທີ່ຈະລ້ຽວໄປທາງຫ້ອງການປົກຄອງບ້ານທາດຫຼວງໃຕ້. ໃນເວລາທີ່ກຳລັງລົມໂທລະສັບຢູ່, ຄູ່ກໍລະນີໄດ້ເອົາແກ້ວເບຍມາຕີໃສ່ຫົວຂອງທ້າວ ສີດາເພັດ ຢ່າງແຮງ ຈົນແກ້ວເບຍແຕກຄາຫົວຂອງທ້າວ ສີດາເພັດ ເຊິ່ງຜູ້ທີ່ເຫັນເຫດການຈົນຮ້ອງອຸທານອອກມາພ້ອມກັນ. ໃນເວລານັ້ນ, ຫຼັງຈາກທີ່ທ້າວ ສີດາເພັດ ໄດ້ເຂົ້າແຈ້ງຄວາມຕໍ່ເຈົ້າໜ້າທີ່, ເຈົ້າໜ້າທີ່ວິຊາສະເພາະໄດ້ລົງກວດກາສະຖານທີ່ເກີດເຫດ, ເກັບກຳຂໍ້ມູນຫຼັກຖານ, ຈຶ່ງສາມາດຮູ້ໄດ້ວ່າຜູ້ທີ່ກະທຳຄວາມຜິດກໍຄືຊື່ທ້າວ ທິບພະສຸກ ຫຼືວ່າທ້າວຫຳນ້ອຍ ແລະ ທ້າວ ສີສະເກດ ເຊິ່ງພັກຢູ່ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແລະ ນຳຕົວເປົ້າໝາຍມາໄດ້ກໍຄືໃນວັນທີ 10 ກຸມພາ 2026 ເຊິ່ງໃຊ້ເວລາປະມານ 4 ເດືອນ. ທ້າວ ທິບພະສຸກ ໄດ້ຮັບສາລະພາບກັບເຈົ້າໜ້າທີ່ວ່າ ຕົນເອງໄດ້ມາເຮັດວຽກ ແລະ ກໍພັກເຊົາຢູ່ບ້ານໂພນທັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ມື້ເກີດເຫດເວລາ 19 ໂມງ, ຕົນເອງກັບທ້າວ ສີສະເກດ ຜູ້ທີ່ວ່າເປັນໝູ່ ໄດ້ຂັບລົດຈັກຍີ່ຫໍ້ຮອນດ້າ ສະກູປີ ໄອ ສີດຳປອນ ໝາຍເລກທະບຽນກໍຄື ຍບ 1701 ນະຄອນຫຼວງວຽງຈັນ ເປັນລົດຈັກຂອງທ້າວ ສີສະເກດ ອອກໄປຫຼິ້ນບຸນນະມັດສະການພະທາດຫຼວງວຽງຈັນ ແລະ ໄດ້ພາກັນນັ່ງດື່ມເບຍຢູ່ຮ້ານເບຍແຫ່ງໜຶ່ງ ຢູ່ໃນເຂດບ້ານທາດຫຼວງ ຈົນໝົດປະມານໜຶ່ງລັງ ຈົນຮອດເວລາທ່ຽງຄືນກັບ 23 ນາທີ. ຈາກນັ້ນໄດ້ພາກັນເຂົ້າໄປຊັດປຸມເປົ້າຢູ່ງານບຸນນະມັດສະການພະທາດຫຼວງວຽງຈັນ ແລະ ໄດ້ເບຍມາ 10 ແກ້ວ. ຮອດເວລາປະມານ 2 ໂມງ 30 ນາທີ ຂອງວັນທີ 6 ພະຈິກ 2025 ຕົນເອງກັບທ້າວ ສີສະເກດ ໄດ້ຂັບລົດຄັນດັ່ງກ່າວມາຮອດສາມແຍກໜ້າເດີ່ນພະທາດຫຼວງ ບ່ອນກວດຄົນເຂົ້າອອກງານພະທາດຫຼວງວຽງຈັນ ກໍໄດ້ເກີດອຸບັດຕິເຫດຕຳທ້າຍລົດຈັກສະກູປີ ໄອ ສີຟ້າຂາວ ແລະ ໄດ້ເວົ້າກັບຄູ່ກໍລະນີວ່າບໍ່ເພດອກ. ຈາກນັ້ນຄູ່ກໍລະນີກໍໄດ້ລົງລົດມາພ້ອມກັບໂທລະສັບ ໂທຫາໃຜກໍບໍ່ຮູ້. ຕົນຈຶ່ງໄດ້ເວົ້າວ່າ ສ່ຳນີ້ມຶງກະຊິເອົາເງິນຫວາ. ຕົນຈຶ່ງໄດ້ຈັບເອົາແກ້ວເບຍທີ່ຊັດປຸມເປົ້າມາໄດ້ ຕີໃສ່ຫວ່າງຄິ້ວເບື້ອງຊ້າຍຂອງຄູ່ກໍລະນີ, ແຕ່ແກ້ວເບຍບໍ່ແຕກ ແລະ ຕີໃສ່ຫົວອີກໜຶ່ງບາດ ເຮັດໃຫ້ແກ້ວເບຍແຕກ. ຕົນຈຶ່ງຍ່າງອອກມາ, ຈາກນັ້ນຄູ່ກໍລະນີໄດ້ກົ້ມໜ້າຍ່າງນຳຕົນເອງອີກ. ຕົນຈຶ່ງໄດ້ຈັບແກ້ວເບຍອີກໜຶ່ງແກ້ວດຶກໃສ່ຜູ້ກ່ຽວ ແຕ່ວ່າບໍ່ຖືກ. ຈາກນັ້ນກໍໄດ້ກັບເມືອນອນຢູ່ບ່ອນຕົນເອງພັກເຊົາ. ເວລາ 9 ໂມງຂອງວັນທີ 6 ພະຈິກ 2025 ຕົນເອງໄດ້ໄປເຮັດວຽກຢູ່ເດີ່ນເຕະບານປົກກະ ຕິ. ຈາກນັ້ນໝູ່ໄດ້ສົ່ງຄລິບທີ່ຕົນເອງໄດ້ຕີຄົນອື່ນໃຫ້ເບິ່ງ ກໍຄືຕົນເອງກໍເຮັດວຽກຕາມປົກກະຕິ ຈົນຮອດເວລາ 17 ໂມງ ຈຶ່ງໄດ້ໂທຫາລົດແທັກຊີມາຮັບຢູ່ເດີ່ນເຕະບານ ເພື່ອໄປສົ່ງຢູ່ຄິວລົດສາຍໃຕ້ ແລະ ໄດ້ຂີ່ລົດເມໂດຍສານກັບບ້ານນາບອນ ເມືອງປາກກະດິງ ແຂວງບໍລິຄຳໄຊ. ພາຍຫຼັງທີ່ຮອດບ້ານກໍໄດ້ໄປຂຶ້ນຢູ່ພູເຂດບ້ານນາບອນ ເມືອງປາກກະດິງ ແຂວງບໍລິຄຳໄຊ ຈົນຮອດວັນທີ 10 ກຸມພາ 2026 ໃນເວລາ 5 ໂມງແລງ ຕົນເອງໄດ້ລົງມາຈາກພູເພື່ອມາກິນເຂົ້າຢູ່ຖຽງນາ ຈຶ່ງຖືກເຈົ້າໜ້າທີ່ຈັບຕົວມາດຳເນີນຄະດີຕາມກົດໝາຍໄດ້. ອັນນີ້ກໍຄືເນື້ອໃນຂອງຂ່າວເນາະ ທີ່ວ່າເກີດຂຶ້ນ ເຊິ່ງວ່າຂ່າວນີ້ກໍຖືວ່າເປັນຂ່າວໃຫຍ່ທີ່ເກີດຂຶ້ນໃນຊ່ວງເດືອນ 11 ປີ 2025 ກໍຄືຊ່ວງງານນະມັດສະການພະທາດຫຼວງວຽງຈັນ ເຊິ່ງວ່າເກີດຂຶ້ນໃນຕອນເດີນທາງໄປທີ່ງານນະມັດສະການພະທາດຫຼວງວຽງຈັນ ເຊິ່ງເລື່ອງນີ້ຖືວ່າດັງແຮງໃນເວລານັ້ນເນາະ ກໍຄືຫຼາຍຄົນກໍວິງວອນເຈົ້າໜ້າທີ່ໃຫ້ຈັບຜູ້ທີ່ວ່າກໍ່ເຫດມາລົງໂທດໃຫ້ໄດ້ ເພາະວ່າເປັນເລື່ອງຂອງຄວາມຮຸນແຮງ ແລະ ກໍບໍ່ສາມາດທີ່ຈະຍອມຄວາມໄດ້. ແຕ່ວ່າເວລານັ້ນກໍຄືໄຮ້ວີ່ແວວເນາະ ບາງຄົນກໍບອກວ່າ ມີແຫຼ່ງຂ່າວບອກວ່າຕອນນັ້ນກໍຄືຜູ້ກ່ຽວກໍເດີນທາງໄປທີ່ປະເທດເພື່ອນບ້ານເພື່ອໄປກົບດານເນາະ ແຕ່ວ່າບາງບ່ອນກໍບອກວ່າລາວຢູ່ບ້ານເນາະ ເຊິ່ງວ່າທີ່ຈິງແລ້ວກໍໜ້າຈະຢູ່ບ້ານ ແຕ່ວ່າບໍ່ໄດ້ຢູ່ເຂດຕົວບ້ານ ກໍຄືໄປຢູ່ເຂດພູດອຍ ເຊິ່ງເຈົ້າໜ້າທີ່ບໍ່ສາມາດນຳຈັບໂຕໄດ້ ແຕ່ວ່າລົງມາກິນເຂົ້າຢູ່ເຂດຖຽງນາ ກໍເລີຍວ່າຖືກເຈົ້າໜ້າທີ່ຈັບຄຸມຕົວມາດຳເນີນຄະດີຕາມກົດໝາຍໄວ້ໄດ້. ຈັ່ງໃດກໍຕາມ ຊົມເຊີຍເຈົ້າໜ້າທີ່ທີ່ບໍ່ປ່ອຍປະລະເລີຍກ່ຽວກັບບັນຫານີ້ໄປ ເພາະວ່າຂ່າວນີ້ຖືວ່າເປັນຂ່າວທີ່ສັງຄົມຮັບຮູ້ໂດຍທົ່ວກັນ ເປັນຂ່າວໃຫຍ່ທີ່ເຄີຍໂດ່ງດັງ ແລະ ກໍສະແດງຄວາມດີໃຈກັບຜູ້ທີ່ເສຍຫາຍເນາະ ຜູ້ທີ່ວ່າໄດ້ຮັບບາດເຈັບ ເພາະວ່າໃນປັດຈຸບັນຄົນທີ່ວ່າກໍ່ເຫດໄດ້ຖືກນຳໂຕມາລົງໂທດເປັນທີ່ຮຽບຮ້ອຍ. ແລະ ທັງໝົດກໍຄືສິ່ງທີ່ເຮົາກຽມມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.